ສາຫວຽດບໍ່ຮູ້ ບໍ່ຮູ້ ພາສາລາວ ພາສາລາວກໍບໍ່ຮູ້ ບໍ່ຮູ້ໝົດ ຮູ້ແຕ່ບຣູ ຮູ້ແຕ່ພາສາບຣູ ເອີ ມີແຕ່ ບັດນີ້ ພາສາບຣູ ບັດເມື່ອເຕີງກັບອັນກ່ອນນີ້ຊະ ເຕີງບຣູ ເຕີງບຣູຢູ່ກ່ອນ ເອີ ສະບາຍດີພີ່ນ້ອງ ຕ້ອນຮັບພີ່ນ້ອງເຂົ້າສູ່ໝູ່ບ້ານຊົນນະບົດອີກບ້ານໜຶ່ງພີ່ນ້ອງ. ບ້ານໂຕນີ້ນະ ບ່າວສົມບູນກະຍັງບໍ່ເຄີຍເຂົ້າມາຖ່າຍຄລິບຈັກເທື່ອພີ່ນ້ອງເອີຍ. ເຊິ່ງມັນຢູ່ແປະກັບບ້ານຈຽງຕູບນ້ອຍ ຢູ່ແປະກັບຊາຍແດນແຫຼະພີ່ນ້ອງ. ແຕ່ວ່າບ່າວສົມບູນກະໄປກາຍມາກາຍ ກະຍັງບໍ່ທັນໄດ້ເຂົ້າມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ບ້ານໂຕນີ້ຈະແປະກັບໜ້າຜາພີ່ນ້ອງ ໄປທາງນີ້ຈະມີເສັ້ນທາງເບື້ອງນີ້ ແລ້ວກະແປະກັບໜ້າຜາສູງຊັນເລີຍພີ່ນ້ອງ. ໜ້າຜາໂຕນີ້ກະເປັນໜ້າຜາທີ່ວ່າຕຶບ ມີສັດປ່າຮ້ອງທຸກໆມື້ ຍາມເຊົ້າຍາມແລງພີ່ນ້ອງ. ບ່າວສົມບູນກະເຄີຍຜ່ານໄປຜ່ານມາຫຼາຍເທື່ອຫຼາຍທີພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍຄລິບບ້ານໂຕນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ຖືວ່າເປັນບ້ານທີ່ມີຢູ່ຫ້າຫົກຫຼັງຄາເຮືອນພີ່ນ້ອງ ແປະກັບເສັ້ນທາງ. ບ້ານໂຕນີ້ຖືວ່າເປັນບ້ານທີ່ແຍກອອກຈາກຄຸ້ມຈຽງຕູບໃຫຍ່ພີ່ນ້ອງ ມາເປັນຄຸ້ມນ້ອຍໆທີ່ຕັ້ງແປະລຽບຕາມເສັ້ນທາງພີ່ນ້ອງ. ໂຕນີ້ກໍເປັນເສັ້ນທາງທີ່ເຂົ້າສູ່ຫວຽດນາມພີ່ນ້ອງ. ແປະເສັ້ນທາງກໍຈະເປັນໜ້າຜາໂຕນີ້ພີ່ນ້ອງ. ນີ້ ໜ້າຜາໂຕນີ້ທຸກໆມື້ ຕອນເຊົ້າຕອນແລງຈະໄດ້ຍິນແຕ່ສຽງກະຮອກກະແຕ ຫຼືວ່າສຽງນົກສຽງໜູຢູ່ເທິງພູນະພີ່ນ້ອງ. ມັນເປັນໜ້າຜາຫີນທີ່ສູງຊັນ ຖືວ່າຕົ້ນໄມ້ຍັງອຸດົມສົມບູນຢູ່ພີ່ນ້ອງ. ສຳລັບເສັ້ນທາງຜ່ານບ້ານພີ່ນ້ອງ ຖືວ່າເຂົາເຈົ້າໄດ້ປູເປັນຄອນກຣີດຄັກແນ່ລະພີ່ນ້ອງ ປູຕັ້ງແຕ່ຫຼັກໝາຍ 584 ອອກໄປຫາເມືອງເຊໂປນ ຍັງບໍ່ທັນສຳເລັດເທື່ອດອກພີ່ນ້ອງ. ແຕ່ວ່າຂອບເຂດຊາຍແດນແຖບນີ້ນະ ຖືວ່າໄດ້ທາງຄອນກຣີດທ່ຽວແບບສະດວກສະບາຍລະພີ່ນ້ອງ. ຖືວ່າເສັ້ນທາງມັນບໍ່ຍາກຄືແຕ່ກ່ອນລະພີ່ນ້ອງເອີຍ. ແຕ່ສຳລັບບ້ານເຮືອນປະຊາຊົນຊາວບ້ານນີ້ກະມີຢູ່ຫ້າຫົກຫຼັງຄາເຮືອນພີ່ນ້ອງ. ເປັນບ້ານນ້ອຍໆ ທີ່ວ່າແຍກໂຕອອກມາຈາກບ້ານໃຫຍ່ ມາຢູ່ບ້ານນ້ອຍພີ່ນ້ອງ. ບ້ານນີ້ນະຈະເປັນໝູ່ບ້ານທີ່ມີປ່າໄມ້ທາງຫຼັງພີ່ນ້ອງ ໄປທາງນັ້ນເປັນປ່າໄມ້ຕຶບ ແລ້ວກໍມີພູເຂົາພີ່ນ້ອງເອີຍ. ເປັນບ້ານທີ່ອອກມາຕັ້ງໃໝ່ໆ ພີ່ນ້ອງ ປະມານໄດ້ 2-3 ປີນີ້ລະພີ່ນ້ອງ. ບ່າວສົມບູນສັງເກດເບິ່ງ ແຕ່ກ່ອນໆ ບ່າວສົມບູນຂີ່ລົດຜ່ານໄປຜ່ານມາກະຍັງບໍ່ທັນມີເຮືອນດອກພີ່ນ້ອງ ເຂດນີ້ນະ. ແຕ່ວ່າເຂົາເຈົ້າອອກມາຕັ້ງປະມານ 2-3 ປີຫຼັງນີ້ລະພີ່ນ້ອງ. ບ້ານໂຕນີ້ຍັງເປັນບ້ານທີ່ວ່າໃໝ່ໆຢູ່ພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງ ປ່າໄມ້ທາງຫຼັງບ້ານນີ້ຕຶບຂະໜາດເດ້ພີ່ນ້ອງນີ້. ເປັນປ່າທີ່ມີຄວາມອຸດົມສົມບູນ ມີສັດປ່າຮ້ອງໃຫ້ຟັງຍາມເຊົ້າຍາມແລງພີ່ນ້ອງ. ເປັນຕົ້ນແມ່ນນົກຫັ້ນແຫຼະ. ສົມມຸດວ່າຍາມແລງເນາະ ຍາມທີ່ຄ່ຳນີ້ ນົກມັນຈະມາຕຸ້ມມາໂຮມກັນແຖວຂ້າງໆບ້ານ ແຖວພູແຖວຜາແຖວນີ້ນະ. ຈະໄດ້ຍິນສຽງມັນຮ້ອງດັງສະໜັ່ນ ແລ້ວກໍໄດ້ຍິນສຽງທະນີ ສຽງລີງອີກແລ້ວພີ່ນ້ອງເອີຍ. ບາງເທື່ອນະ ອາດຊິເວົ້າໄດ້ວ່າເປັນໝູ່ບ້ານທີ່ຢູ່ກັບພູເຂົາ ຫຼືວ່າຫຸບເຂົາກໍວ່າໄດ້ພີ່ນ້ອງ. ຍັງດີແຕ່ວ່າມີເສັ້ນທາງທີ່ຜ່ານທາງພີ່ນ້ອງ. ຖ້າວ່າເສັ້ນທາງບໍ່ຜ່ານນີ້ກໍຖືວ່າໂລກພາຍນອກຈະເຂົ້າບໍ່ເຖິງເລີຍລະພີ່ນ້ອງເອີຍ. ໄລຍະຫ່າງຂອງບ້ານເຮືອນປະຊາຊົນກັບໜ້າຜານີ້ກໍບໍ່ໄດ້ໄກພີ່ນ້ອງ ປະມານ 50 ແມັດເທົ່ານັ້ນແຫຼະພີ່ນ້ອງເອີຍ. ຫ່າງຈາກເຮືອນໄປຫາໜ້າຜານີ້ພີ່ນ້ອງ ສັງເກດເບິ່ງນີ້ ຜາກໍເປັນຜາຫີນ ຖ້າວ່າມັນໂຍດມັນຫຍັງນີ້ກໍຄືຊິຮອດຈຳເຮືອນພຸ້ນລະພີ່ນ້ອງ. ສຳລັບຊາວບ້ານເຂດນີ້ພີ່ນ້ອງເອີຍ ສ່ວນຫຼາຍເຂົາເຈົ້າຈະໃຊ້ສັນຍານຫວຽດພີ່ນ້ອງ. ສັນຍານລາວກໍມີຢູ່ ຮອດຢູ່ ແຕ່ວ່າຫວຽດກໍໄດ້ ລາວກໍໄດ້ ຖືວ່າເຂົາເຈົ້າໄດ້ສອງລະບົບ ໄດ້ສອງສັນຍານເລີຍພີ່ນ້ອງເອີຍ ທັງສັນຍານຫວຽດ ທັງສັນຍານລາວ ບ້ານໂຕນີ້ພີ່ນ້ອງ. ເພາະວ່າເຂົາເຈົ້າຫ່າງອອກຈາກຫວຽດມີພຽງຕັ້ງແຕ່ 500 ແມັດເທົ່ານັ້ນພີ່ນ້ອງ ບໍ່ໄດ້ໄກກັບຫວຽດນາມພີ່ນ້ອງເອີຍ. ວັນຊວນປົວ ໄດ້ຍິນຢູ່ບໍ່? ຍັງໄດ້ຍິນຢູ່ບໍ່? ຫື? ບໍ່ ປົວ ວ້າວ ດັງທີຕ່ອຍດຽວ. ບໍ່ຮູ້. ເຖົ້າແຮງແລ້ວ. ຊິກະມໍແລ້ວປົວນີ້ ໄດ້ແລ້ວ 90 ປາຍ ຫຼື 100 ເນາະ. ອໍ ອາຍຸລາວຍືນຂະໜາດ ພີ່ນ້ອງເອີຍ. ໄດ້ແລ້ວບໍ່ຈັກ 90 ເນາະ ພໍ່ເຖົ້ານະ. ເຈົ້າຫັ້ນລູກລາວບໍ່? ເມືອນະກ່ອນ. ປົວ ຢາກໂກຍ ຢາກຈຶ່ງໄດ້. ປົວກະມາຍເດ້. ກໍລະຍ່ອຍເມືອນະ. ບໍ່ ບໍ່ເດ້ ລະຍ່ອຍ ລະຍ່ອຍມາແຊມຈຶ່ງຢາກ. ຖືວ່າເຈົ້າເປັນລູກລາວຜູ້ທີສາມທີສີ່ບໍ່? ເວົ້າດູ ມັນແປດູພາສາໜ້ອຍ. ບໍ່ແປ ບໍ່ຊິງເລີຍ ດັງກໍ ບໍ່ ດັງສະຕອຍລຽວນະ. ເອົາມາ ຮະ? ຂອງຫວຽດ ຂອງຫວຽດລະຮູ້. ຂອງຫວຽດນ້ອຍ ຕຽງລາວ. ຄົນຫວຽດບໍ່ນີ້? ຄົນຫວຽດນະ ລູກຫຼານຂ້ອຍນີ້. ໂອ້ ແຕ່ພໍ່ບໍ່ຮູ້ພາສາລາວ ຫວຽດ ຫວຽດນຳພີ້ເນາະ. ສາວນ້ອຍ ສາວຫວຽດ ມາແຕ່ອາຊອກ ໄກເດ້ພີ່ນ້ອງ. ຫຼານບັດຕິ. ລູກເຈົ້າໃຫຍ່ເບິດແລ້ວເນາະ. ຫຼານ ກ່ອນເມືອໃຫ້ປູດນຶມ ກ່ອນຄືຕາມນຳຊິໃຫຍ່ ຢູ່ເອົາເມຍເພິ່ນ. ເອົາເມຍເບິດລະ ໄປທຳງານ. ທຳງານຢູ່ຫວຽດບໍ່? ທຳງານຢູ່. ຜູ້ຍິງກໍມີບໍ່? ຜູ້ຍິງກໍມີ ຜູ້ຊາຍກໍມີ. ເອົາຜົວ ເອົາຜົວແຫຼະ. ເອົາຜົວໝົດ. ໄດ້ເຮືອນໃຫຍ່ເນາະຢູ່ນີ້. ເຮືອນໃຫຍ່. ເຈົ້າຍ້າຍອອກມາແຕ່ບ້ານນັ້ນບໍ່? ໂອ້ຍ ແຕ່ບ້ານ ບ້ານກອກ ບ້ານລາກ ລຽງຕູບ ບ້ານລຽງຕູບເດ້ ແຕ່ຄືເອິດຢ່າໄດ້. ແຈກຈູບຕົວນັ້ນນີ້. ຫັ້ນຄືເອິດຢ່າງງົວຢ່າຄື. ກໍຍ້າຍມານີ້. ຍ້າຍຢູ່ນີ້ ຕົວເອົາຕາຍຍ້າຍຢູ່ນີ້. ມາທຳອິດກໍປະມານສອງສາມຫຼັງເນາະ. ກຳລັງຂະຫຍາຍອອກໄດ້ຫຼາຍຫຼັງບັດນີ້. ຖືວ່າລາວກັບຫວຽດນີ້ໄປມາແບບສະບາຍພີ່ນ້ອງເອີຍ. ຄືແມ່ເຖົ້ານີ້ລາວກະມີລູກມີຫຼານຢູ່ຫວຽດນາມ ລາວກະມາຫຼິ້ນມາຢາມ ແຕ່ເຂົາເຈົ້າເວົ້າກັນກໍໃຊ້ພາສາບລູພີ່ນ້ອງ ລົມກັນ. ບໍ່ ເມື່ອຍດັງສະຕໍຢວນ ຄູຕະດັງສະຕໍຢວນ ບໍ່ຮູ້. ພາສາຫວຽດບໍ່ຮູ້ ບໍ່ຮູ້. ພາສາລາວ ພາສາລາວກໍບໍ່ຮູ້ ບໍ່ຮູ້ໝົດ ຮູ້ແຕ່ບລູ. ຮູ້ແຕ່ພາສາບລູ. ມີແຕ່ ບັດນີ້ ບັດເມື່ອເຕີງກັບອັນກ່ອນນີ້ຊະ ເຕີງບລູ ເຕີງບລູຈຸກ່ອນ. ກໍດຽວວ່າເຕີງຢວນ ຢວນນະເດ້. ເຮກະມັນກໍໂອເຄ. ໃນກະມັນຕຽມກໍປວນຕິ ກະມັນຢວນບໍ່? ມັນບລູ ບລູ ວິລະ ບລູ ວິລະຍາຍ ວິລະຍາຍ ທາງໃດວິລະຍາຍ? ວິລະຍາຍ ຢານໂກ ຢານໄດ ຢວນບໍ່? ລຽວເຍ ລຽວ. ໄປແຊຣລ ບ້ານແຊຣລ. ແຖວລະໂກ. ແຖວລະໂກ ແຖວບ້ານແຊຣລ. ລົດຈັກນີ້ສ່ວນຫຼາຍກໍເປັນລົດຫວຽດພີ່ນ້ອງ ເຂົາເຈົ້າຈະໃຊ້ລົດຫວຽດ ຈະໃຊ້ປ້າຍຫວຽດເລີຍພີ່ນ້ອງເອີຍ. ເອົາມາຂີ່ເຂດນີ້ຖືວ່າເຂົ້າອອກສະບາຍລະຫວ່າງລາວກັບຫວຽດພີ່ນ້ອງ. ບໍ່ ມານ້ອຍນີ້ຮູ້ພາສາລາວ ເວົ້າໄດ້ເດ້ເນາະ. ບໍ່ຮູ້ ແນ່ ເວົ້າໄດ້ວ່າບໍ່ຮູ້ ແມ່ເຖົ້າຍັງຮູ້ໜ້ອຍໜຶ່ງ. ແມ່ເຖົ້າ ແມ່ເຖົ້າບໍ່ຮູ້ ແມ່ເຖົ້າ ເຂົ້າໂຮງຮຽນແລ້ວຮູ້ແລ້ວພາສາລາວ ຂອງ ປ.2 ເລີຍ ເວົ້າໄດ້ເນາະ. ຮູ້ບໍ່ຫຼາຍ ຮູ້ແລ້ວບອກແມ່ເຖົ້ານຳ ນີ້ບໍ່? ເມື່ອຍສອນແມ່ເຖົ້ານຳ ໃຫ້ແມ່ເຖົ້າຮູ້ພາສາລາວນຳ. ແມ່ເຖົ້າລາວບໍ່ຮູ້ພາສາລາວ ຢູ່ດົນໆໄປກໍຮູ້ດອກ ຈັ່ງໃດຄົນລາວມາຢູ່ຫຼາຍ. ສ່ວນຫຼາຍບ້ານເຂດຊາຍແດນນີ້ຈະຍາກພີ່ນ້ອງເອີຍ ອັນຊິວ່າຊິຮູ້ພາສາລາວແບບຊັດໆນະພີ່ນ້ອງ ເຂົາເຈົ້າຈະຮູ້ຕັ້ງແຕ່ພາສາບລູກັບພາສາຫວຽດພີ່ນ້ອງ. ຢູ່ເຂດນີ້ສະອອນຕັ້ງແຕ່ທຳມະຊາດພີ່ນ້ອງເອີຍ ຟືນຫຼົວຊິວ່າເອົາມາດັງນີ້ບໍ່ອຶດພີ່ນ້ອງ. ແລ້ວກະໄມ້ຕອກ ໄມ້ຕອກຂອກຕາທຳມະຊາດ ຫຼືວ່າສັດສາວາສິ່ງຍັງຫຼາຍພີ່ນ້ອງ. ພີ່ນ້ອງສັງເກດບໍ່ ຂະໜາດອອກຈາກເຮືອນໄປໜ້ອຍໜຶ່ງນີ້ນະ ປ່າຍັງຕຶບຍັງຮົກຢູ່ພີ່ນ້ອງເອີຍ. ນີ້ເຂົາເຈົ້າລ້ຽງໄກ່ນະ ບາງເທື່ອກະໄກ່ປ່າເອົາມາປະສົມພັນກັບໄກ່ບ້ານພີ່ນ້ອງ. ເພາະວ່າເຂດນີ້ນະ ໄກ່ປ່າຍັງຫຼາຍພີ່ນ້ອງ. ຍາມເຊົ້ານີ້ຈະໄດ້ຍິນສຽງມັນຮ້ອງມັນຂັນ ຫຼືວ່າໄກ່ບ້ານກະບາງເທື່ອກະໄປໄລ່ຕີກັບໄກ່ຜູ້ໄກ່ປ່ານະພີ່ນ້ອງ. ບໍລິເວນນີ້ຫຼາຍເດ້ໄກ່ປ່ານະພີ່ນ້ອງ ມັນອອກມາໃນເຮືອນ. ບາງເທື່ອກະຢາກຫຼົງກັນວ່າໄກ່ບ້ານພຸ້ນລະພີ່ນ້ອງເອີຍ. ເຂດນີ້ຖືວ່າຍັງອຸດົມສົມບູນຫຼາຍພີ່ນ້ອງເອີຍ. ສຳລັບຟືນຫຼົວທີ່ວ່າດັງນີ້ແຮງບໍ່ອຶດພີ່ນ້ອງເອີຍ ແຮງຫຼາຍ. ເຂົາເຈົ້າເກັບເອົາໄວ້ຢູ່ໃນເຮືອນ ສະສົມໄວ້ດັງຍາມຝົນນີ້ລະພີ່ນ້ອງ. ບ່າວສົມບູນຊິນັບຫຼັງຄາເຮືອນໃຫ້ພີ່ນ້ອງເບິ່ງ. ຢູ່ຫັ້ນຫຼັງໜຶ່ງພີ່ນ້ອງ ສອງຫຼັງນັ້ນ ສາມ ໂຕນີ້ພີ່ນ້ອງ ສາມຫຼັງ ແລ້ວກະມາໂຕນີ້ສີ່ຫຼັງພີ່ນ້ອງ ສີ່ຫຼັງ ແລ້ວກະຫ້າຫຼັງຄາໂຕນີ້ພີ່ນ້ອງ. ມີພຽງຫ້າຫຼັງຄາພີ່ນ້ອງເອີຍ. ບ້ານນີ້ຫ້າຫຼັງຄາເຮືອນ ຖືວ່າຢູ່ກັບທຳມະຊາດ ຢູ່ກັບແປະເສັ້ນທາງກໍວ່າແມ່ນພີ່ນ້ອງ ແຕ່ວ່າມັນສະດວກສະບາຍຈຸດທີ່ວ່າຢູ່ຈາກນີ້ໄປຫາຫວຽດ ມີພຽງແຕ່ 500 ແມັດ. ເຄື່ອງຂອງ ຂອງກິນຂອງຢາກ ຂະໜົມເຂົ້າຕົ້ມ ເຂົາເຈົ້າຈະເຂົ້າໄປຊື້ຢູ່ຫວຽດເບິດພີ່ນ້ອງ. ໄປກໍໄປແບບສະບາຍ ໄປງ່າຍ ໂດຍທີ່ບໍ່ໄດ້ເຮັດບັດສະປອດ ບໍ່ໄດ້ຈ້ຳຜ່ານດອກຜ່ານແດນອີ່ຫຍັງພີ່ນ້ອງ. ເຂົ້າໄປງ່າຍມາງ່າຍ ຖືວ່າສະດວກສະບາຍສຸດລະພີ່ນ້ອງ ຂອບເຂດນີ້. ອາຊີບຫຼັກໆຂອງໝູ່ບ້ານຢູ່ແປະຊາຍແດນນີ້ພີ່ນ້ອງ ສ່ວນຫຼາຍກໍຈະປູກມັນ ປູກມັນສຳປະຫຼັງນີ້ແຫຼະພີ່ນ້ອງ. ພາສາລາວເອີ້ນວ່າມັນຕົ້ນ ພາສາໄທເອີ້ນວ່າມັນສຳປະຫຼັງ. ແຕ່ວ່າມັນສຳປະຫຼັງເຂົາເຈົ້ານີ້ງາມໆ ພີ່ນ້ອງ ເພາະວ່າມັນເປັນດິນທີ່ງາມ. ປູກນີ້ໂດຍທີ່ວ່າບໍ່ໄດ້ໃສ່ຝຸ່ນແມ້ແຕ່ເມັດໜຶ່ງພີ່ນ້ອງເອີຍ ມີແຕ່ບົວລະບັດເສຍຫຍ້າອອກເທົ່ານັ້ນ. ແຕ່ວ່າຜົນໄດ້ຮັບຫຼາຍພີ່ນ້ອງ. ຂອບເຂດບໍລິເວນແຖວນີ້ແມ່ນເຂົາເຈົ້າປູກມັນສຳປະຫຼັງເບິດພີ່ນ້ອງເອີຍ. ບ້ານໂຕນີ້ເຂົາເຈົ້າບໍ່ໄດ້ເຮັດໄຮ່ພີ່ນ້ອງ ມີແຕ່ປູກມັນຕົ້ນເພື່ອຫາຊື້ເຂົ້າກິນພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບການມາເລາະເບິ່ງບ້ານນ້ອຍໆ ບ້ານປ່າ ບ້ານດົງ ບ້ານຢູ່ແຄມທາງກັບພູຜາປ່າໄມ້ແບບນີ້ກະຈົບເທົ່ານີ້ພີ່ນ້ອງເອີຍ. ເພາະວ່າເປັນບ້ານນ້ອຍໆ ມີພຽງຫ້າຫຼັງຄາ ຫົກຫຼັງຄາເທົ່ານັ້ນພີ່ນ້ອງ. ຈັ່ງຊັ້ນແລ້ວບ່າວສົມບູນຈະເດີນທາງກັບອອກເມືອສູ່ຊົນນະບົດອີກບ້ານໜ້າ ອີກບ້ານອື່ນອີກພີ່ນ້ອງ. ຖ້າພີ່ນ້ອງມັກວິຖີຊີວິດຂອງຊົນນະບົດ ມັກວິຖີຊີວິດລະຫວ່າງສອງຝັ່ງລາວຫວຽດ ຫຼືວ່າມັກບ້ານນ້ອຍໆຕິດກັບພູຜາປ່າໄມ້ ກະຢ່າລືມກົດໄລກົດແຊ ແລະກົດຕິດຕາມບ່າວສົມບູນໄວ້ພີ່ນ້ອງ. ສຳລັບຄລິບນີ້ກໍຂໍຝາກໄວ້ເທົ່ານີ້ ເຈີກັນໃໝ່ຄລິບໜ້າພີ່ນ້ອງ. ຂໍຂອບໃຈ.